Hello ນີຫາວ ສະບາຍດີ. ກ່ອນອື່ນໝົດຂໍແທນຊື່ຕົວເອງວ່າ ພຸດນ້ອຍລະກັນເນາະ. ຫຼັງຈາກທີ່ວ່າເຮົາບໍ່ໄດ້ອັດຄລິບສອນພາສາຈີນມາເປັນເວລາຫຼາຍເດືອນລະກະດົນ ເນື່ອງຈາກວ່າມີເຫດຜົນບາງຢ່າງທີ່ວ່າເຮັດໃຫ້ບໍ່ໄດ້ເຮັດຄລິບ. ມື້ນີ້ພຸດນ້ອຍຈະມາເຮັດຄລິບຕໍ່ສອນພາສາຈາກ EP 2 ໄປເປັນ EP 3. ພຸດນ້ອຍຈື່ໄດ້ວ່າສຸດແລ້ວເຮົາຮຽນພາສາຈີນແມ່ນຮຽນສຽງພະຍັນຊະນະ. ມື້ນີ້ພຸດນ້ອຍຈະພາທຸກຄົນໄປຮຽນສຽງສະຫຼະກັນຕໍ່. ໄປຮັບຊົມຮັບຟັງເບິ່ງກັນເລີຍ. ໂຕນີ້ຈະເປັນສຽງຂອງພະຍັນຊະນະໂຕສຸດແລ້ວ ຄລິບວິດີໂອ EP 1 ແລະ EP 2 ທີ່ພຸດນ້ອຍສອນ, ເຊິ່ງທັງໝົດຈະມີ 21 ຕົວ. ຫວັງວ່າທຸກຄົນຍັງຈະຈື່ກັນຢູ່ເນາະ. ໂຕນີ້ເປັນສຽງສະຫຼະ. ສຽງສະຫຼະທັງໝົດຈະມີ 38 ສຽງ ຫຼືວ່າ 38 ຕົວ ແລະ ໄດ້ແບ່ງອອກເປັນຫ້າກຸ່ມ. ແຕ່ວ່າໂຕນີ້ພຸດນ້ອຍຈະສອນລວມໆເລີຍເນາະ. ແຕ່ລະຄົນມາຟັງສຽງ ແລະ ເບິ່ງໄປແຕ່ລະໂຕນຳກັນເລີຍ. 韻母. ໂຕທີໜຶ່ງ ພຸດນ້ອຍຈະຊີ້ຕາມນີ້ເລີຍເດີ. A O U I U Ü 复韵母 I A O O Y Y W W Y 三重韵母 Y V Y U 鼻韵母 An Ang En Eng In Ing Yan Yang Wan Wang Wen Weng Yuan Yun Ong Yung 特殊韵母 Er U Er. ສຳລັບໂຕສຸດທ້າຍ ໂຕນີ້ຈະອ່ານອອກໄດ້ສາມສຽງເນາະ. ບາດນີ້ແຕ່ລະຄົນໄປທວນຄືນກັບພຸດນ້ອຍອີກເທື່ອໜຶ່ງກັນເລີຍ. ດຽວນີ້ພຸດນ້ອຍຈະອ່ານແລ້ວ ແຕ່ລະຄົນສາມາດອ່ານໄປພ້ອມໆກັນໄດ້. ເຮົາມາເລີ່ມຈາກແຖວທີໜຶ່ງກັນເລີຍ. A O E I U Ü I A O O Y Y W W Y Y V Y U An Ang En Eng Yin Ying Yan Yang Wan Wang Wen Weng Yuan Yun Ong Yong Er. ສ່ວນສຽງໂຕນີ້ ພຸດນ້ອຍສາມາດອ່ານໄດ້ແຕ່ສຽງດຽວເທົ່ານັ້ນເນາະ ຄືສຽງຄຳວ່າ er ແລະ ເປັນສຽງປົກກະຕິທີ່ພວກເຮົາມັກໃຊ້ທົ່ວໄປ. ແລະກະສຳລັບສຽງທີ່ວ່າມີສອງໂຕ ຫຼືວ່າສາມໂຕ ສຽງພວກນີ້ ມັນຈະເປັນສຽງສະຫຼະຄວບ. ເພາະສະນັ້ນ ຕົວຢ່າງເຊັ່ນວ່າໂຕນີ້ມັນຈະແມ່ນໂຕ a a ເຫີ i a ກັບ i ເຮົາ ເວລາມາປະກອບເຂົ້າກັນ ເຮົາອ່ານອອກ ai. ສ່ວນຕົວນີ້ມັນມີ ອີ ແລະ ອາ ມາປະກອບເຂົ້າກັນ, ເພາະສະນັ້ນເຮົາຈະອ່ານເປັນຄວບສຽງ ຢ ຢາ ຢາ ຫຼືວ່າສຽງ ອີ ຢາ. ສຽງມັນຈະອອກຄ້າຍໆປະມານນີ້ເນາະ ອີ ຢາ ອີ ເຢ ອູ ວາ ຄື ອູ ກັບ ອາ ເຮົາສາມາດອອກ ວາ ຫຼືວ່າ ອູ ວາ ໄດ້ເຊັ່ນກັນ. ຫຼັງຈາກທີ່ແບບວ່າເຮົາໄປຮຽນແລ້ວ ແຕ່ລະຄົນຄິດວ່າເປັນແນວໃດ? ພໍຈື່ໄດ້ຢູ່ບໍ່? ສິ່ງສຳຄັນໃນການຮຽນພາສາ ບໍ່ວ່າຈະເປັນຮຽນພາສາຈີນ ຫຼື ພາສາອັງກິດ ຫຼືວ່າພາສາຕ່າງໆທີ່ວ່າເຮົາມັກ, ສຳຄັນລະແມ່ນເຮົາຕ້ອງດຸໝັ່ນຝຶກຝົນ ແລະ ຄືນບົດຮຽນເລື້ອຍໆ ເຮົາຈຶ່ງຈະມີຄວາມຈື່ຈຳທີ່ດີ ແລະ ຮຽນໄດ້ໄວຂຶ້ນ. ເອົາເປັນວ່າຄລິບມື້ນີ້ກະໝົດສ່ຳນີ້ເນາະ. ໝູ່ເພື່ອນ ຫຼື ນ້ອງໆ ທີ່ວ່າຢາກໃຫ້ພຸດນ້ອຍສອນຫຍັງ ກະສາມາດຄອມເມັນໄວ້ກ້ອງຄລິບໄດ້ເນາະ. ໄວ້ເຈີກັນໃນ EP ໜ້າ. ສຳລັບຄົນທີ່ມັກຄລິບຂອງພຸດນ້ອຍ ສາມາດກົດຕິດຕາມ ຫຼືວ່າກົດໄລໃຫ້ໄດ້. ຂໍຂອບໃຈ. ບາຍບາຍ. 再见.